ຊົ້າຂອງວັນທີ 1 ທັນວາ 2025 ຄະນະຜູ້ແທນຂັ້ນສູງສາທາລະນະລັດກູບາ ນຳໂດຍສະຫາຍນາງ ມານຕາ ອາຢາລາ ອາວີລາ ກຳມະການກົມການເມືອງສູນກາງພັກຄອມມູນິດກູບາ, ຜູ້ອຳນວຍການໃຫຍ່ສູນພັນທຸກຳ ແລະ ເຕັກໂນໂລຊີຊີວະພາບກູບາ ໄດ້ເດີນທາງມາເຖິງສະໜາມບິນສາກົນວັດໄຕ ເພື່ອມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ໃນລະຫວ່າງວັນທີ 1 ຫາວັນທີ 4 ທັນວາ 2025. ເປັນກຽດຕ້ອນຮັບຂອງສະຫາຍ ທອງສະລິດ ມັງໜໍ່ເມກ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ພ້ອມດ້ວຍຄະນະ ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ ແລະ ສົມກຽດ. ການມາຢ້ຽມຢາມລາວໃນຄັ້ງນີ້ ແມ່ນເພື່ອເຂົ້າຮ່ວມພິທີໂຮມຊຸມນຸມໃຫຍ່ ແລະ ການສວນສະໜາມເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ແລະ ເຂົ້າຢ້ຽມຄຳນັບສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ເຊິ່ງການມາຢ້ຽມຢາມລາວໃນຄັ້ງນີ້ ແມ່ນເປັນການສະແດງເຖິງການເພີ່ມທະວີ ແລະ ຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືທີ່ເປັນມູນເຊື້ອດີງາມມາແຕ່ດົນນານ ແລະ ຄວາມສາມັກຄີ ຖານສະຫາຍອ້າຍນ້ອງລະຫວ່າງສອງພັກສອງລັດ ກໍຄືປະຊາຊົນສອງຊາດລາວ ແລະ ກູບາ ໃຫ້ເລິກເຊິ່ງ ແລະ ມີປະສິດທິພາບ, ປະສິດທິຜົນຍິ່ງໆຂຶ້ນ. ຄະນະຜູ້ແທນຂັ້ນສູງກູບາຍັງຈະໄດ້ໄປຢ້ຽມຢາມສະຖານທີ່ຕ່າງໆ ເຊັ່ນ ຫໍພິພິທະພັນໄກສອນພົມວິຫານ, ຢ້ຽມຊົມປ້າຍສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດຄົບຮອບ 50 ປີ ລາວ-ກູບາ ທີ່ປະຕູໄຊຕື່ມອີກ.